ຄອບຄົວອາກະໄຊ ສະບາຍດີທ່ານຜູ້ຊົມ ພົບພໍ້ກັບຂ້າພະເຈົ້າ ຄຳມູນ ອາກະໄຊ ຄົນເກົ່າຄົນເດີມ. ເພີ່ມເຕີມກະມາຫາພອນທິບກ່ອນທ່ານຜູ້ຊົມ ຫຼັງຈາກທີ່ນ້ຳແຫ້ງລະ ເພິ່ນກະກຽມແລ້ວນະທ່ານຜູ້ຊົມ. ໂອ້ ນອກຈາກກຽມແລ້ວກະລົງຜັກບົວອີກ ເບິ່ງແມ່ ຕັ້ງພໍວໍໄປແວະຢູ່ນີ້ນະ. ກຽມຈົນຊິແລ້ວແລ້ວ ກຽມດິນນະທ່ານຜູ້ຊົມເອີຍ. ເບິ່ງຜັກບົວພອນທິບນີ້ ອອກແທ້ອອກວ່າອອກງາມຂະໜາດແລ້ວທ່ານຜູ້ຊົມ ເບິ່ງແມ່ນະ ອອກປາກງາມໆ. ຜົວພອນທິບກຳລັງກຽມດິນຢູ່ເດ້. ຕົວນີ້ກໍກຽມໄວ້ ອັນນັ້ນລົງແລ້ວຮຽບຮ້ອຍພຸ້ນນະ ປົກດ່າງພຸ້ນ. ນ້ຳແຫ້ງແລ້ວທ່ານຜູ້ຊົມ. ນ້ຳແຫ້ງແລ້ວ ຫອມເປນີ້ບໍ່ຕາຍເສີຍ. ອັນນີ້ລົງຜັກບົວ ແນມໄກເຫັນບໍ່ທ່ານຜູ້ຊົມ ຂຽວໆ ໄດ້ຕົກປົ່ງກ່ອນ. ຊຸມນີ້ກຳລັງຂຶ້ນ ໂອ້ ແຫວະຢູ່ເດ້. ນີ້ຄືກຽມນານ ກົມມະກົວນີ້ຕາຍເບິດທ່ານຜູ້ຊົມເດ້. ຊິລອດຢູ່ບໍ່ນີ້ນະ ໄປຢູ່ລຸ່ມພັດບໍ່ເຫຼືອງ. ກ້ວຍອັນໄຂ່ຫັ້ນງາມເສີຍເດ້ທ່ານຜູ້ຊົມແມ່. ບັດກ້ວຍນ້ຳພັດວ່າຢູ່ເທິງພີ້ກໍພັດຕາຍ ບັດຢູ່ລຸ່ມພັດບໍ່ເປັນຫຍັງ. ເພິ່ນກຽມດິນ ເພິ່ນຕີໄວ້ແບບນີ້ນະທ່ານຜູ້ຊົມ. ຈ້າງເຂົາເຈົ້າປັ່ນແລ້ວ ແລ້ວກໍມາໄຖຕໍ່ເນາະ ເຮັດເປັນນານເດ້. ຊິພາທ່ານຜູ້ຊົມໄປເບິ່ງຜັກບົ້ງພອນທິບ ໂຊນພຸ້ນທ່ານຜູ້ຊົມ. ຕົວນີ້ກຳລັງລົມໃໝ່ ຜັກບົ້ງເດີ ແຕກພໍໄປແວະໄດ້ເດ້ນີ້. ເບິ່ງເອົາ ທ່ານຜູ້ຊົມເຫັນປາຍມັນບໍ່? ໃບຜັກບົ້ງນະ ເດ້ ຕົວນີ້ລົງໃໝ່. ໂອ້ ດ່າງຂຽວນີ້ແຮງເຫັນດີ ແຕກງາມແທ້ງາມວ່າ. ພຸ້ນທ່ານຜູ້ຊົມ ໂຕໄດ້ເງິນນະ ຄືໂຕນີ້ໄດ້ເງິນແລ້ວ ໂຕນີ້ນະ ເອົາອອກ ໂຕເທິງພຸ້ນເອົາອອກແລ້ວທ່ານຜູ້ຊົມ. ເບິ່ງ ປ່າຜັກບົ້ງນະ ປ່າຜັກບົ້ງ ປ່າແທ້ປ່າວ່າ ຫຼາຍອີ່ຫຼີເນາະ. ງາມເບິ່ງແມ່. ແມ່ນທຳມະດາທ່ານຜູ້ຊົມ. ປາດໂທ້ ເບິ່ງ ຄວາມງາມ. ຍ່າງຜ່າເຂົ້າໄປນີ້ທ່ານຜູ້ຊົມ ຕາມຮ່ອງນີ້ ໃຫ້ທ່ານຜູ້ຊົມເບິ່ງວ່າຄວາມງາມມັນສະໝ່ຳສະເໝີສ່ຳໃດ. ເບິ່ງເອົາ ແຕ່ວ່າພາບມັນຢາກສັ່ນນຳເດີທ່ານຜູ້ຊົມ ເພາະວ່າຍ່າງນຳມັນ ເປັນກ້ອນໂຄໂລເຄເລ. ໂດດ ຄວາມມັນງາມ ມາເບິ່ງໂຕນີ້ຄັກພິລຶກທ່ານຜູ້ຊົມ. ໂຕນີ້ແມ່ນໂຕໄດ້ເງິນເດ້ນີ້. ໂຕໄດ້ເງິນແລ້ວໂຕນີ້ນະ. ເບິ່ງຄວາມມັນງາມນະ. ຕອນເຊົ້າໆແດດອອກ. ທັງໝົດນີ້ 40 ໂລ ແກ່ນທັງໜ້າທັງຫຼັງພ້ອມທ່ານຜູ້ຊົມ. ເບິ່ງເອົາທ່ານຜູ້ຊົມ ຄວາມມັນງາມສ່ຳໃດແຫຼະ. ນີ້ ກະຊິປະມານນີ້ເນາະ. ຂອບໃຈທ່ານຜູ້ຊົມທີ່ຕິດຕາມຕັ້ງແຕ່ຕົ້ນຈົນຈົບ ຊ່ວຍເປັນກຳລັງໃຈແກ່ຄອບຄົວພອນທິບໃນການເຮັດການກະເສດ ແລ້ວກະເປັນກຳລັງໃຈແກ່ຂ້າພະເຈົ້າໃນການເຮັດຄລິບ ໂດຍການກົດໄລ ກົດແຊ ກົດຕິດຕາມ ເປັນການສົ່ງເສີມຂ້າພະເຈົ້າໄປໃນຕົວ. ກະຊິຂໍລາທ່ານຜູ້ຊົມໄປພຽງເທົ່ານີ້. ພົບກັນຄລິບໜ້າ. ບາຍບາຍ.